ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນມື້ວັນເສົາ ວັນທີ 27 ເດືອນກັນຍາ ປີ 2025. ອາກາດຢູ່ທາງນອດຄາໂຣໄລນາ ພາຍໃນສອງສາມມື້ຜ່ານມານີ້ກໍມືດຄຶ້ມ ແລະ ມື້ນີ້ກໍມີຝົນຝອຍເນາະ. ຢູ່ທາງພີ່ນ້ອງເຮົາເດ ເປັນແນວໃດ? ຂ່າວຄາວທາງບ້ານເຮົາ ໄດ້ຍິນຂ່າວພີ່ນ້ອງລູກຫຼານຢູ່ທາງຖ້ຳພວງ ທາງແຖວສາລະວັນ ເພິ່ນບອກວ່າຝົນຕົກວ່າຊັ້ນເນາະ. ໂອ້ ຂ້າພະເຈົ້າກໍເປັນຫ່ວງນຳແດ່. ເຫດຜົນທີ່ວ່າເປັນຫ່ວງນັ້ນກໍຄື ເຂົ້າເພິ່ນງາມໆເນາະ. ຖ້າແມ່ນເປັນໄປໄດ້ກໍອ້ອນວອນເພື່ອພວກເພິ່ນ, ບໍ່ຢາກໃຫ້ຝົນຕົກແຮງຫຼາຍ ເພາະວ່າຢ້ານເສຍເຂົ້າໄປຫຍັງຕ່າງໆເນາະ. ແລ້ວກໍອ້ອນວອນເພື່ອພີ່ນ້ອງທາງແຖວນັ້ນດ້ວຍ. ແລ້ວກໍຢ່າລືມອ້ອນວອນເພື່ອເຊິ່ງກັນແລະກັນ ໃນແຕ່ລະບ່ອນແຕ່ລະທີ່. ໃນໂອກາດດຽວກັນນີ້ ຂ້າພະເຈົ້າເອງກໍຢາກຂໍຖາມສະບາຍດີເພື່ອນທີ່ຮັກແພງ ເຄີຍຮ່ວມສຶກສານຳກັນ 40 ກວ່າປີຜ່ານມາແລ້ວ ຢູ່ປະເທດລາວເນາະ, ຢູ່ສ້າງຄູ ທ່ານ ສີໄຮ ຢູ່ການາດາ ຢູ່ອາວເບີຕາ ເພິ່ນວ່າຢູ່ການາດາ. ເພິ່ນກິນບຳນານແລ້ວ, ມີໂອກາດໄດ້ຂຽນໜັງສືຫາກັນເລັກນ້ອຍ ກໍຄິດຮອດ. ຖ້າຫາກວ່າເພິ່ນໄດ້ມາທາງພີ້ ກໍຢ່າລືມເດີ ໃຫ້ມາແວ່ຢ້ຽມຢາມຖາມຂ່າວດ້ວຍ. ແລ້ວກະໂອເຄ ຖາມສະບາຍດີພີ່ນ້ອງຢູ່ທາງແຖວສະຫວັນນະເຂດພວກເຮົາ. ໂອ້ ຄຳໄພວັນນີ້ແມ່ນທຸກໆວັນເສົາເລີຍ ມີໂອກາດໄດ້ພົບພໍ້ກັນທາງລາຍການພາສາຊາວບ້ານເນາະ. ພະເຈົ້າອວຍພອນມາ ການທີ່ໄດ້ເຫັນພີ່ນ້ອງມານີ້ກໍແມ່ນ ຂ້າພະເຈົ້າເອງກໍໄດ້ຮັບການໜູນໃຈເດ້ ຈາກພີ່ນ້ອງເນາະ, ເພາະວ່າເຫັນວ່າພີ່ນ້ອງກໍຍັງມີຄວາມຮັກແພງ ແລະກໍຕິດຕາມໜູນໃຈເຊິ່ງກັນແລະກັນ. ເຮັດໃຫ້ລາຍການນີ້ມີຊີວິດຊີວາຂຶ້ນອີກ ແລ້ວກໍເຫັນລູກອີກຢູ່ທາງແຖວດົງພຸງ ສະຫວັນນະເຂດ. ພະເຈົ້າອວຍພອນເດີ. ໂອເຄ ໃຫ້ຢູ່ດີມີແຮງ ມີສຸຂະພາບເຂັ້ມແຂງ ແລະກໍຢາກຂໍຖາມຂ່າວຄາວທາງພີ່ນ້ອງໂບດລາວທາງເອີວິງຕັນ ຫຼືວ່າທາງແຖວໂມບິວ ອາລາບາມາເນາະ, ຊຶ່ງຂ້າພະເຈົ້າເອງກໍໄປຢ້ຽມຢາມເພິ່ນ. ຮູ້ສຶກວ່າຍັງຄິດຮອດຄິດເຖິງພີ່ນ້ອງຢູ່ເນາະ, ເຫັນຄວາມຮັກຄວາມແພງຂອງພີ່ນ້ອງທີ່ໄດ້ຕ້ອນຮັບ ທີ່ໄດ້ເອົາໃຈໃສ່ດູແລເບິ່ງແຍງຂ້າພະເຈົ້າກັບພັນລະຍາ ໄດ້ມີໂອກາດໄປຢ້ຽມ ແລ້ວກໍຕິດໃຈຫຼາຍເນາະ ແລ້ວກໍດີໃຈທີ່ໄດ້ເຫັນພີ່ນ້ອງຮັກພະເຈົ້າ ແລ້ວກໍຮັກເຊິ່ງກັນແລະກັນ. ທາງແຖວສະຫວັນນະເຂດເຮົາກໍຢາກຂໍຖາມສະບາຍດີປ້າຕ້ອຍ ທາງແຖວດົງສະແບງເນາະ, ຕຸ້ຍຢູ່ທາງແຖວກະດານ ເປັນແນວໃດ? ຂອບຄຸນສັນເສີນພະເຈົ້າເນາະ, ບໍ່ໄດ້ຍິນຂ່າວຄາວເຫິງແລ້ວ, ໄດ້ຍິນວ່າມີລູກມີຫຼານໝົດແລ້ວ ກໍເລີຍຫຍຸ້ງຍາກນຳຫຼານວ່າຊັ້ນເນາະ. ຢ່າລືມເດີ ແລ້ວກໍຖາມສະບາຍດີຫຼານສາວນາງສະເອີນ ທາງແຖວເຊໂປນ, ປູ່ຍ່າກໍຮັກແພງ ແລ້ວກໍຄິດຮອດ. ໂອເຄ ພະເຈົ້າອວຍພອນ. ມື້ນີ້ກໍເຫັນແມ່ຕູ້ໃນເຮືອນນີ້ແຫຼະ ເພິ່ນກໍເຂົ້າມາທັນມື້ນີ້, ຂອບຄຸນສັນເສີນພະເຈົ້າເນາະ. ໂອເຄ ເພິ່ນອອກໄປເບິ່ງຫຼານຕັ້ງແຕ່ເຊົ້າພຸ້ນນະ, ມີຫຼານສອງໂຕຢູ່ຫຼັງບ້ານ, ລ້ຽງໄກ່ສອງໂຕ ພີ່ນ້ອງເອີຍ, ຮັກແພງເພິ່ນຫຼາຍ. ໃສ່ຊື່ເປັນຫຼານເລີຍ. ໂອເຄ ກ່ອນທີ່ພວກເຮົາຈະໄດ້ຮັບຄຳໜູນໃຈ ແລ້ວກໍເປັນການທີ່ສະຫຼຸບລວມສຳລັບບົດຮຽນໜູນໃຈກ່ຽວກັບເລື່ອງນ້ຳໃຈຂອງຜູ້ຮັບໃຊ້ພະເຈົ້າ ວ່າເປັນນ້ຳໃຈແນວໃດຫຍັງຕ່າງໆເນາະ, ໃຫ້ເກີດໃໝ່ສາກ່ອນ, ໃຫ້ເຊື່ອວາງໃຈໃນອົງພະເຢຊູຄຣິດ ແລ້ວກໍມອບຊີວິດຈິດໃຈນີ້ໃຫ້ກັບພະອົງ ແລ້ວກໍຮັບໃຊ້ພະອົງ. ແຕ່ວ່າກ່ອນທີ່ພວກເຮົາຈະໄດ້ສືບຕໍ່ຢູ່ໃນຫັ້ນ ຂ້າພະເຈົ້າເອງກໍຢາກນຳພາພີ່ນ້ອງກັບຄືນໄປປີ 2016 ພຸ້ນໃດ໋. ມີພີ່ນ້ອງຢູ່ໃນໂບດຄືທ່ານວັນທີເນາະ ຮ້ອງເພງສັນເສີນພະເຈົ້າ. ຂ້າພະເຈົ້າຄິດວ່າ ໂອ້ ຢາກເອົາມາໃຫ້ພີ່ນ້ອງໄດ້ມີໂອກາດໄດ້ຊົມຊື່ນເບີກບານນຳ ແລະ ຊ້ຳບໍ່ພໍ ຟັງຄັກໆໃນທີ່ນີ້ ຢາກໃຫ້ລູກຫຼານພາກັນສັງເກດເບິ່ງວ່າພີ່ນ້ອງຊິຈື່ຜູ້ໃດແດ່ຢູ່ໃນທີ່ນີ້. ໂອເຄ ເພິ່ນຮ້ອງເພງສັນເສີນພະເຈົ້າ, ເພິ່ນເປັນນັກຮ້ອງປະຈຳໂບດເຮົານີ້ແຫຼະ ແລ້ວກະສັນລະເສີນພະເຈົ້າໃນແຕ່ລະຍາມແຕ່ລະເວລາເນາະ. ໂອເຄ ເບິ່ງເດີວ່າໃຜຊິສ່ຳໃດ. ໂອເຄ. ເອເມນເນາະ ຂອບຄຸນສັນເສີນພະເຈົ້າ. ເຫັນພີ່ນ້ອງລູກຫຼານຫຼາຍຜູ້ຫຼາຍຄົນໄດ້ມີໂອກາດໄດ້ເຂົ້າຮ່ວມສັນລະເສີນພະເຈົ້ານຳ. ສະບາຍດີພີ່ນ້ອງຢູ່ທາງເຊໂປນ ເມືອງພີນ ແລ້ວກໍດົງນາຂາມພວກເຮົາອີກເນາະ ພີ່ນ້ອງຜູ້ໄທເຮົາ ສະບາຍດີ. ຂອບຄຸນສັນເສີນພະເຈົ້າ. ເອົາ ບາດນີ້ພວກເຮົາຊິພາກັນມາສຶກສາໜູນໃຈສະຫຼຸບກ່ຽວກັບເລື່ອງການຮັບໃຊ້ພະເຈົ້ານີ້. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເດີ້. ພວກເຮົາຈະເຕັມໄປດ້ວຍຄວາມຊົມຊື່ນຍິນດີ ແລະກະດີໃຈທີ່ມີໂອກາດໄດ້ຮັບໃຊ້ອົງພະຜູ້ເປັນເຈົ້າ. ແຕ່ແນວໃດກໍຕາມ, ຢາກໃຫ້ພວກເຮົາພາກັນຄິດວ່າ ໃນເມື່ອເຮົາຮັບໃຊ້ພະເຈົ້ານີ້ ທີ່ຈະເກີດຜົນດີ ແລະ ເຮົາຈະຊົມຊື່ນນັ້ນ ກໍຄືເຮົາມາເບິ່ງຢູ່ໃນແນວຄິດຈິດໃຈຂອງຜູ້ຮັບໃຊ້. ອັນນີ້ແມ່ນເລີ່ມຈາກແນວຄິດຈິດໃຈເດີ້ ຂອງຜູ້ຮັບໃຊ້. ເຮົາຊິເບິ່ງຜູ້ຮັບໃຊ້ນີ້ແມ່ນລາວຊິຄິດເຫັນຜູ້ອື່ນຫຼາຍກວ່າທີ່ຈະຄິດເຫັນຕົນເອງນະ, ຄິດເຫັນຄວາມຈຳເປັນເນາະ ຂອງຜູ້ອື່ນຫຼາຍກວ່າ, ບໍ່ແມ່ນຄິດເຫັນແຕ່ວ່າສິ່ງສຳຄັນ ຫຼື ຄວາມຈຳເປັນຂອງຕົນເອງເທົ່ານັ້ນ, ແລະ ມັນຄິດເຫັນວ່າ ໂອ້ ຜູ້ອື່ນມີຄວາມຈຳເປັນອັນໃດ ເປັນແນວໃດ ມັນເປັນຈັ່ງຊັ້ນ. ແລະກະຜູ້ຮັບໃຊ້ຈະຮູ້ຈັກວ່າທຸກສິ່ງ ແມ່ນຕັ້ງແຕ່ໂອກາດ, ເວລາ ແລະ ຊີວິດ ແລະກະສົມບັດທີ່ເຮົາມີນີ້ແມ່ນຫຍັງກໍຢ່າ, ເຮົາເປັນຜູ້ຮັກສາເທົ່ານັ້ນ, ແຕ່ແມ່ນພະເຈົ້າພຸ້ນຊົງເປັນເຈົ້າຂອງ. ເຮົາຕ້ອງເປັນຜູ້ຮັກສາທີ່ດີທີ່ສຸດ, ຕ້ອງເຮັດໃຫ້ເກີດຜົນປະໂຫຍດໃຫ້ກັບຜູ້ທີ່ເພິ່ນເປັນເຈົ້າຂອງ. ຍ້ອນຄືແນວນັ້ນ, ອີ່ຫຍັງທີ່ພະເຈົ້າປະທານໃຫ້, ເຮົາຈະຕ້ອງພາກັນນຳມາໃຊ້ເພື່ອໃຫ້ເກີດຜົນຢູ່ໃນອານາຈັກຂອງພະອົງ. ຍ້ອນຄືແນວນັ້ນ, ພີ່ນ້ອງຈະເຫັນພີ່ນ້ອງຊາວຄຣິສຕຽນນີ້ຮັບໃຊ້, ຮັບໃຊ້ຍ້ອນວ່າເພິ່ນຮັກພະເຈົ້າ, ຮັບໃຊ້ຍ້ອນວ່າເພິ່ນຮັກພີ່ນ້ອງເດ້. ບໍ່ແມ່ນຮັບໃຊ້ເພື່ອວ່າຢາກໄດ້ກຽດ ຢາກໄດ້ຫຍັງ, ບໍ່ແມ່ນ. ຮັບໃຊ້ເພື່ອວ່າພີ່ນ້ອງຊິໄດ້ເຫັນຄວາມຮັກຂອງພະເຈົ້າຜ່ານທາງຊີວິດນັ້ນ ແລະ ວ່າເພື່ອພີ່ນ້ອງຜູ້ອື່ນຈະໄດ້ມາເຖິງພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍ ເພາະວ່າພວກເຮົາເຮັດນີ້ດ້ວຍຄວາມຮັກ ດ້ວຍຄວາມຫ່ວງໃຍກັບພີ່ນ້ອງພວກເຮົາ ທີ່ແມ່ນເຊື່ອແລ້ວ ຫຼື ຍັງບໍ່ທັນເຊື່ອກໍຕາມ ແລະ ແມ່ນພວກເຮົາຮັບໃຊ້ພະເຈົ້າ ແລະ ແມ່ນຈຸດປະສົງກໍແມ່ນແນວນັ້ນ. ແລະ ກໍຜູ້ຮັບໃຊ້ພະເຈົ້ານີ້ແມ່ນຄຳນຶງເຖິງກິດຈະກຳທີ່ຕົນເອງເຮັດຢູ່ ເຮັດໃຫ້ລອດໜ້າທີ່ເນາະ, ຈະບໍ່ໄປອີງ ບໍ່ໄປແຂ່ງຂັນ ບໍ່ໄປຍາດແຍ່ງພາລະກິດຂອງຜູ້ອື່ນ. ເຮົາອາດຈະມີໂອກາດໄດ້ຊ່ອຍເຫຼືອຜູ້ອື່ນໄດ້ຫຍັງຕ່າງໆ ແຕ່ວ່າຈະບໍ່ໄປຍາດແຍ່ງຊິງເອົາ ແບບວ່າຂ້ອຍຢາກເຮັດຄືຜູ້ນັ້ນ ຂ້ອຍຢາກໄດ້ອັນນີ້ນະ ບໍ່ແມ່ນ. ແມ່ນຕົນເອງຖືກມອບພາລະໜ້າທີ່ອັນໃດໃຫ້ ກໍເຮັດໃຫ້ລອດໜ້າທີ່ໃນສິ່ງນັ້ນ ແລ້ວຈຶ່ງຊ່ອຍຜູ້ອື່ນ ແລ້ວຈຶ່ງຮັບໃຊ້ຢ່າງອື່ນ. ແຕ່ວ່າໜ້າທີ່ທີ່ຕົນເອງໄດ້ຮັບ ຈະຕ້ອງໄດ້ເຮັດໃຫ້ລອດໜ້າທີ່. ເຫັນລຸງສົມພະຄິດມື້ນີ້ຕື່ນທັນເນາະ, ພະເຈົ້າອວຍພອນເດີ. ເພິ່ນນີ້ນະ ເປັນຜູ້ຫຼັກຜູ້ແກ່ຢູ່ໃນແຖວໄຮພອຍເຮົານີ້ໄດ໋ນີ້. ຂອບຄຸນສັນເສີນພະເຈົ້າ. ສະບາຍດີເນາະ. ໂອເຄ ດີໃຈ ດີໃຈທີ່ມີໂອກາດໄດ້ເຂົ້າຮ່ວມກັນອີກ. ແລະກະຕົນເອງມີເອກະລັກໃນພະເຢຊູຄຣິດ ນັ້ນກໍຄືຜູ້ຮັບໃຊ້ພະເຈົ້ານີ້ ຄືຜູ້ທີ່ເຊື່ອໃນອົງພະເຢຊູຄຣິດ ແລະ ຊ້ຳບໍ່ພໍ ເຮົາຕ້ອງດຳເນີນຊີວິດ ແມ່ນແຕ່ການປາກເວົ້າ ການກະທຳຂອງເຮົານີ້ ຕ້ອງໃຫ້ເຂົາໄດ້ເຫັນວ່າ ເຮົາໄດ້ກາຍແບບຈາກອົງພະເຢຊູຄຣິດເນາະ. ເຮົານີ້ຮັບໃຊ້ບໍ່ແມ່ນຝ່າຍປະລາໄຊ ແຕ່ແມ່ນຝ່າຍໄຊຊະນະຢູ່ແລ້ວ. ຍ້ອນຄືແນວນັ້ນ ບໍ່ຈຳເປັນໄປຖົກໄປຖຽງຫຍັງຕ່າງໆ ບໍ່, ພຽງແຕ່ວ່າເຮັດໃຫ້ຜູ້ອື່ນໄດ້ເຫັນຂ່າວປະເສີດໃນຊີວິດເຮົາ, ໄດ້ເຫັນຄວາມຮັກ ແລະ ພະຄຸນຂອງພະອົງໃນຊີວິດເຮົາ. ບໍ່ຕ້ອງການວ່າເອົາຊະນະຜູ້ນີ້ຜູ້ນັ້ນ ບໍ່, ຂໍພຽງແຕ່ວ່າໄດ້ມີໂອກາດໄດ້ຮັບໃຊ້ ໃຫ້ເຂົ້າໃຈວ່າເຮົານີ້ແມ່ນຕົວແທນຂອງອົງພະເຢຊູຄຣິດ ແລະ ຜູ້ອື່ນຫັ້ນເຂົາຈະເຫັນຊີວິດຂອງພະອົງບໍ່ຢູ່ໃນຊີວິດເຮົາ. ໂຕນີ້ແມ່ນສຳຄັນຫຼາຍເດ້ເນາະ. ໂອເຄ ແລະ ມື້ນີ້ພວກເຮົາກໍຊິພາກັນສະຫຼຸບເນາະ ຢູ່ໃນອັນນ່າ ບົດຮຽນຕອນນີ້ ນັ້ນກໍຄືຜູ້ຮັບໃຊ້ຈະຖືວ່າການຮັບໃຊ້ນັ້ນຄືໂອກາດ. ນີ້ ເຮົາຖືວ່າເປັນ opportunity ເພິ່ນວ່າເປັນໂອກາດທີ່ເຮົາຈະໄດ້ຮັບໃຊ້ພະເຈົ້າ ແລະ ຈະບໍ່ໄດ້ຖືວ່າເປັນການຖືກບັງຄັບ. ຍ້ອນຄືແນວນັ້ນ ພີ່ນ້ອງຄຣິສຕຽນທີ່ປະກາດຕົນເອງວ່າ ຂ້ອຍເຊື່ອແລ້ວເດ້ ຂ້ອຍເປັນຄຣິສຕຽນແລ້ວເນາະ ຢ່າສູ່ຫາທາງຫຼີກ. ໃນເມື່ອມີພາລະກິດຢູ່ໃນຄຣິສຕະຈັກ ເພິ່ນຢາກໃຫ້ຮັບໃຊ້ບໍ ຫຼືວ່າຢູ່ໃນສັງຄົມທີ່ເພິ່ນວ່າມີວຽກງານອັນນີ້ເດີ ຫຍັງຕ່າງໆ ພີ່ນ້ອງສັງເກດເບິ່ງ ສິ່ງໃດທີ່ເຮົາພໍເຮັດໄດ້ ເຮົາເຮັດ ແລ້ວກໍຮັບພາລະໜ້າທີ່ອັນນັ້ນ ເຮັດຊ່ວຍເພິ່ນເນາະ ຮັບໃຊ້. ເພາະວ່າໃຫ້ຖືວ່າແມ່ນໂອກາດທີ່ພະເຈົ້າເອົາໃຫ້ພວກເຮົາໄດ້ມີໂອກາດໄດ້ຮັບໃຊ້. ເພາະວ່າຊີວິດນີ້ ຖ້າຫາກວ່າປາສະຈາກພະເຢຊູຄຣິດແລ້ວຫັ້ນນະເນາະ ເປັນຊີວິດທີ່ສິ້ນຫວັງທີ່ສຸດ. ແຕ່ໃຜກໍຕາມ ບາດຊີວິດນີ້ຫາກປາສະຈາກການຮັບໃຊ້ ເປັນຊີວິດທີ່ໄຮ້ຄ່າເດ້. ເກີດມາໃນໂລກນີ້ກະໜັກໂລກໄປຊື່ໆ ເວົ້າງ່າຍໆ ຈັ່ງຊັ້ນຊະ ເພາະວ່າບໍ່ໄດ້ຮັບໃຊ້ເດ້. ແຕ່ສິ່ງສຳຄັນທີ່ສຸດນັ້ນກໍຄື ຮັບໃຊ້ມະນຸດທຳມະດານີ້ບໍ ຫຼືວ່າຮັບໃຊ້ພະເຈົ້າ? ຟັງຄັກເດ້. ໃນຖານະທີ່ເປັນຄຣິສຕຽນນະ ເຮົາຮັບໃຊ້ພະເຈົ້າຢູ່ທ່າມກາງມະນຸດ. ນັ້ນກໍຄືການທີ່ວ່າເຮົາຮັບໃຊ້ພະເຈົ້າ ນັ້ນກໍຄືແມ່ນການທີ່ເຮົາບໍລິການຮັບໃຊ້ຊຶ່ງກັນແລະກັນ ມະນຸດສະໂລກຢູ່ໃນໂລກນີ້ແຫຼະ ແລ້ວກໍພີ່ນ້ອງຊາວຄຣິສຕຽນນີ້ ພະເຈົ້າຖືວ່າໃນເມື່ອເຮົາເຮັດດ້ວຍຄວາມຮັກຫັ້ນນະ ພະເຈົ້າຈະໄດ້ຈົດຈຳພາລະກິດອັນນັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ ອັນແມ່ນສຳຄັນຫຼາຍ ຢາກໜູນໃຈພີ່ນ້ອງ. ໂອ້ ທ່ານສຸບິນ ຈັນທະວົງສຸກ ທາງຄາລິຟໍເນຍ ໂອ້ ຕື່ນທັນເສີຍເນາະ 9 ໂມງປາຍ 6 ໂມງທາງພຸ້ນແຫຼະ. ຂອບຄຸນສັນເສີນພະເຈົ້າເດີ ອ້າຍບິນເດີ ມີໂອກາດໄດ້ພົບພໍ້ກັນອີກ ເຮົາກໍໄດ້ຮັບໃຊ້ພະເຈົ້າ. ຜູ້ຮັບໃຊ້ພະເຈົ້ານັ້ນແມ່ນຊົມຊື່ນໃນການຮັບໃຊ້ ແລ້ວກໍຊົມຊື່ນ ຟັງຄັກໆນີ້ຕິນີ້ ໃນການຊ່ວຍເຫຼືອຜູ້ອື່ນ. ເຂົາເຮັດດ້ວຍຄວາມຮັກ ແລະ ຈິງໃຈ ໂດຍບໍ່ຄິດຫາສິ່ງໃດຕອບແທນ ໂດຍບໍ່ຕ້ອງການວ່າຢາກໃຫ້ເຂົາຕອບແທນແນວໃດ ບໍ່. ແຕ່ສິ່ງສຳຄັນກໍຄືຜູ້ທີ່ໄດ້ຮັບເລື່ອງການໄດ້ຮັບການຊ່ວຍເຫຼືອ ຊິແມ່ນຈາກໃຜກໍຢ່າ ຜູ້ທີ່ໄດ້ຮັບນັ້ນສົມຄວນເປັນຄົນທີ່ກະຕັນຍູ ຢ່າງຂີ້ລ້າຍສຸດຕ້ອງຮູ້ຈັກຂອບໃຈ ຮູ້ຈັກຄຸນຂອງຜູ້ທີ່ເອົາໃຫ້ຕົນ. ໂຕນີ້ແມ່ນເພື່ອເຮັດໃຫ້ຕົນຈະໄດ້ສືບຕໍ່ມີພະພອນຂອງພະເຈົ້າ. ສິ່ງທີ່ໄດ້ຮັບຈະເປັນພອນໃຫ້ກັບຕົນເອງເນາະ. ແມ່ນຕັ້ງແຕ່ອົງພະເຢຊູຄຣິດແທ້ໆເນາະ ພະອົງກໍຍັງຫວັງວ່າຢາກໃຫ້ມີຄົນຮູ້ຈັກຂອບໃຈເດ້. ຈື່ບໍ່ ໃນການທີ່ພະອົງໄດ້ຊົງປິ່ນປົວຄົນທີ່ເປັນພະຍາດຫັ້ນນະ ເຊົາແລ້ວໜີໄປເບິດເນາະ 10 ຄົນ ແລ້ວມີຜູ້ໜຶ່ງກັບຄືນມາ ເພິ່ນວ່າ ເຫຼືອຫັ້ນໄປໃສ ຄືມີຜູ້ດຽວມາ ໃນລັກສະນະແບບນັ້ນ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ເລື່ອງການທີ່ຂອບໃຈຕໍ່ຜູ້ທີ່ມີບຸນຄຸນຕໍ່ເຮົານະ ເປັນສິ່ງດີ ສຳລັບເຮົາເອງເດ້. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງເນາະ, ທັງໆທີ່ຜູ້ທີ່ເພິ່ນໃຫ້ການຊ່ວຍເຫຼືອ, ຜູ້ທີ່ເພິ່ນຮັບໃຊ້ເຮົາຫັ້ນ ເພິ່ນບໍ່ຕ້ອງການຫຍັງຕອບແທນຄືນດອກ, ບໍ່. ແຕ່ເຮົາເອງຜູ້ທີ່ເປັນຜູ້ຮັບນັ້ນ ສົມຄວນທີ່ຈະຕ້ອງເປັນຜູ້ທີ່ຮູ້ຄຸນ ເພື່ອວ່າຕົນເອງຈະໄດ້ເປັນຜູ້ທີ່ໄດ້ສຳຜັດກັບພະພອນທີ່ອົງພະຜູ້ເປັນເຈົ້າໄດ້ຊົງປະທານໃຫ້ຜ່ານທາງການຮັບໃຊ້ຂອງເພິ່ນ. ເອແມນເນາະ, ອັນນີ້ແມ່ນສຳຄັນເດີ້. ແລະກໍຜູ້ຮັບໃຊ້ພະເຈົ້ານີ້ແມ່ນເພິ່ນຮັບໃຊ້ມີຄວາມຊົມຊື່ນ. ເບິ່ງເດີ້ ເພງສັນລະເສີນ ບົດທີ 100 ຂໍ້ທີ 2 ເພິ່ນວ່າ ພາສາລາວເພິ່ນແປເດີ້ນີ້ ຈົ່ງນະມັດສະການອົງພະຜູ້ເປັນເຈົ້າຢ່າງຊົມຊື່ນຍິນດີ, ມາຮ້ອງເພງອັນມ່ວນຊື່ນຢູ່ຊ່ອງໜ້າພະເຈົ້າ, ຢູ່ຊ່ອງໜ້າພະອົງ. ເບິ່ງໃນພາສາອັງກິດທີ່ເພິ່ນແປອອກມາ Serve the Lord with jubilation, come before him with rejoicing. ຄັນແມ່ນແປຕາມໂຕໂດຍກົງໃນທີ່ນີ້ ເພິ່ນວ່າຈັ່ງຊີ້ ຈົ່ງຮັບໃຊ້ ນີ້ເດ້ ອົງພະຜູ້ເປັນເຈົ້າດ້ວຍຄວາມເບີກບານໃຈ. ເວົ້າງ່າຍໆ ຄຳໄດ້ຮັບໃຊ້ພະເຈົ້ານະ ໃຫ້ແບບວ່າເຮົາເທິງຮ້ອງເພງສັນລະເສີນພະເຈົ້າເນາະ, ຊົມຊື່ນຍິນດີ. ຄັນແມ່ນລຳເປັນກໍ ໂອ້ ສັນລະເສີນພະອົງ, ຮ້ອງເພງດີໃຈທີ່ໄດ້ຮັບໃຊ້ພະເຈົ້າ ໃນລັກສະນະແບບ ບໍ່ໃຫ້ແບບວ່າງ່ວມເຫງົາ ເຮັດປຶດໆປັດໆ ແບບບໍ່ພໍໃຈ ບໍ່ແມ່ນໃດ໋. ເພິ່ນວ່າ ຈົ່ງມາຢູ່ຕໍ່ພະພັກພະອົງດ້ວຍຄວາມຊົມຊື່ນ, ຊື່ນຊົມຍິນດີ, ຊົມຊື່ນຍິນດີ ຫຼືວ່າຊື່ນຊົມຍິນດີ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຢາກໜູນໃຈພີ່ນ້ອງພວກເຮົາແທ້ໆເດີ້. ໃນເພງສັນລະເສີນພະທຳໃນຕອນນີ້ ເພິ່ນບອກເຮົາ ບອກວ່າ ຈົ່ງຮັບໃຊ້ອົງພະຜູ້ເປັນເຈົ້າດ້ວຍຄວາມເບີກບານໃຈ. ແມ່ນຄັກແທ້ໆ ນີ້ໆເນາະ. ໂອເຄ ເຫດຜົນທີ່ເຂົາຊົມຊື່ນກໍເພາະວ່າເຂົາຮັກພະເຢຊູຄຣິດ. ເຫດຜົນທີ່ວ່າເຂົາຮັກພະເຢຊູຄຣິດນັ້ນກໍຄື ພະເຢຊູຊົງຮັກພວກເຮົາກ່ອນແລ້ວເນາະ ແລະກະພວກເຂົາມີຄວາມກະຕັນຍູຕໍ່ພະຄຸນ. ເຂົາຮູ້ຈັກວ່າການຮັບໃຊ້ພະອົງນັ້ນເປັນກຽດທີ່ສຸດຢູ່ໃນຊີວິດ ແລະກະເຂົາຮູ້ວ່າພວງມາໄລອັນເປັນນິດນັ້ນລໍຖ້າເຂົາຢູ່ໃດ໋ເນາະ. ຈັ່ງຊັ້ນເຮົາຮັບໃຊ້ພາລະກິດພະເຈົ້າ ບໍ່ຕ້ອງຄິດຫຍັງຢູ່ໃນໂລກນີ້, ຮັບໃຊ້ພະເຈົ້າດ້ວຍຄວາມຊົມຊື່ນຍິນດີ ເບີກບານໃຈ ດີໃຈທີ່ມີໂອກາດໄດ້ຮັບໃຊ້, ເພາະວ່າເຮົາຮູ້ຈັກແລ້ວວ່າຂອງຂວັນພະເຈົ້າຊົງຈັດຕຽມລໍໄວ້ຢູ່. ເຮົາຊິມາເບິ່ງຢູ່ໃນພະທຳຂໍ້ນີ້ ພະເຢຊູຄຣິດນີ້ເພິ່ນເວົ້າ ຖ້າຜູ້ໃດບົວລະບັດຮັບໃຊ້ເຮົາ ເພິ່ນວ່າ ໃຫ້ຜູ້ນັ້ນຕິດຕາມເຮົາມາ ແລະເຮົາຢູ່ທີ່ໃດ ຜູ້ຮັບໃຊ້ຂອງເຮົາກໍຈະຢູ່ທີ່ນັ້ນເໝືອນກັນ. ຟັງຄັກໆ ບາດນີ້ ຖ້າຜູ້ໃດບົວລະບັດຮັບໃຊ້ເຮົາ ພະບິດາກໍຈະໃຫ້ກຽດຜູ້ນັ້ນ. ເອແມນ ຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນເມື່ອມາຮອດນີ້ ຂ້າພະເຈົ້າຢາກໜູນໃຈພີ່ນ້ອງວ່າ ການທີ່ມະນຸດຕິຕຽນ ຕິຊົມ ໃຫ້ຄຳແນະນຳ ຫຼື ຍ້ອງຍໍ ປໍປີກ ຍົກຍໍຂຶ້ນຫຍັງຕ່າງໆ ເປັນສິ່ງທີ່ດີ ແຕ່ວ່າບໍ່ສຳຄັນທໍ່ພະເຈົ້າຍ້ອງຍໍເດີ້. ຢ່າສູ່ໄປເຮັດເພື່ອໃຫ້ມະນຸດຍ້ອງຍໍ ເພື່ອເຮັດໃຫ້ມະນຸດໄດ້ເຫັນເຮົາ ບໍ່, ແຕ່ຢາກໃຫ້ເຂົາໄດ້ເຫັນພະເຈົ້າຢູ່ໃນຊີວິດເຮົາ, ຢາກໃຫ້ເຂົາເຈົ້າໄດ້ເຂົ້າມາເຖິງພະອົງ ແລະກໍຍ້ອງຍໍພະອົງ. ຈົ່ງປ່ອຍໃຫ້ອົງພະຜູ້ເປັນເຈົ້າເປັນຜູ້ໃຫ້ກຽດເຮົາ, ເພາະວ່າໃນພະທຳຕອນນີ້ເພິ່ນບອກວ່າ ພະບິດາກໍຈະໃຫ້ກຽດຜູ້ນັ້ນ. ຍ້ອນຄືແນວນັ້ນເນາະ, ລາງຄົນບອກວ່າ ໃນເມື່ອເຈົ້າຕາຍໄປແລ້ວ ວ່າຊັ້ນຊະ, ລາງຄົນເວົ້າ ເຈົ້າຄິດວ່າຢາກໃຫ້ຄົນເວົ້າແນວໃດກ່ຽວກັບເຈົ້າ? ພີ່ນ້ອງທີ່ຮັກຂອງພະເຈົ້າ, ການທີ່ຄົນມາເວົ້າແນວໃດຢູ່ໃນໝ່ອງເຮົາຕາຍນັ້ນ ບໍ່ສຳຄັນທໍ່ວ່າພະເຈົ້າຊິເວົ້າແນວໃດກ່ຽວກັບເຮົາ, ເພາະວ່າພະອົງຊົງເປັນຜູ້ຕັດສິນ. ຂ້າພະເຈົ້າໄດ້ເຫັນຫຼາຍໆຄົນເນາະ ເຮັດສະມາປິແນວທີ່ບໍ່ດີຢູ່ໃນໂລກນີ້, ບັດຕາຍໄປແລ້ວກໍຊອກຫາແນວນັ້ນແນວນີ້ມາເວົ້າໜູນໃຈວ່າຂຶ້ນໄປເປັນເທວະດອກເທວະດາເນາະ, ລາວເຮັດອັນນັ້ນອັນນີ້ ຍ້ອງກັນຂຶ້ນຫຍັງຕ່າງໆເນາະ. ລາງຄົນກໍແມ່ນເຮັດດີແດ່ ແລ້ວກໍພາກັນແຮ່ງຍ້ອງກັນວືພື້ປີກຂຶ້ນໄປວ່າຊັ້ນຊະ. ແຕ່ສິ່ງເຫຼົ່ານັ້ນຫັ້ນບໍ່ສາມາດທີ່ຈະຊ່ອຍຫຍັງເຮົາໄດ້, ແຕ່ສິ່ງສຳຄັນທີ່ສຸດນັ້ນກໍຄືພະເຈົ້າຈື່ເຮົາຫຍັງບໍ່? ຈື່ຫຍັງບໍ່ໃນຊີວິດນີ້ທີ່ເຮົາເຮັດເຮົາກະທຳ? ໃຫ້ພະເຈົ້າຍ້ອງຍໍດີກວ່າທີ່ຈະໃຫ້ມະນຸດອອກປາກຍ້ອງຍໍເຮົາເນາະ. ໂອເຄ ເລື່ອງການຮັບໃຊ້ພະເຈົ້ານີ້ ທ່ານຈະມີອາຍຸສ່ຳໃດກໍບໍ່ເປັນສິ່ງທີ່ກີດກັ້ນເລີຍ. ພະເຈົ້າສາມາດໃຊ້ທ່ານໄດ້ ຖ້າຫາກວ່າທ່ານເລີ່ມຕົ້ນປະພຶດນຶກຄິດເໝືອນຜູ້ຮັບໃຊ້ ແລະ ປາດຖະໜາຮັບໃຊ້ເນາະ. ໄດ້ມີຄຳກ່າວໄວ້ວ່າ ຄົນທີ່ຊົມຊື່ນຍິນດີອັນແທ້ຈິງກໍຄືຄົນທີ່ຮຽນຮູ້ວິທີຮັບໃຊ້ ແລະ ກໍເປັນຜູ້ຮັບໃຊ້ນັ້ນເອງ. ອັນນັ້ນແມ່ນຜູ້ທີ່ຊົມຊື່ນຍິນດີຢ່າງແທ້ຈິງໃນຊີວິດ ເພິ່ນວ່າ. ສຳຄັນເດ້ອັນນີ້ພີ່ນ້ອງ. ໂອເຄ ຈັ່ງຊັ້ນ ຊິນ້ອຍ ຊິໃຫຍ່ ຊິໜຸ່ມ ຊິແກ່ ຊິຮຽນຮູ້ຕ່ຳ ຮຽນຮູ້ສູງ ຊິຢູ່ບ້ານນອກບ້ານນາ ຫຼືຢູ່ໃນເມືອງ ຫຼືຢູ່ໃສກໍຢ່າເນາະ ຖ້າວ່າ ໜຶ່ງ ເຊື່ອພະເຈົ້າແລ້ວ ສອງ ມາປາດຖະໜາຮັບໃຊ້ ພະເຈົ້າຈະໃຫ້ກຽດຜູ້ນັ້ນ ແລະ ຮັບໃຊ້ດ້ວຍຄວາມຊົມຊື່ນຍິນດີ. ຈັ່ງຊັ້ນຂໍໃຫ້ທຸກທ່ານທີ່ໄດ້ມີໂອກາດໄດ້ຟັງຂ່າວປະເສີດຜ່ານທາງລາຍການນີ້ ອັນທຳອິດທີ່ສຸດນັ້ນ ຈົ່ງຕັດສິນໃຈກັບໃຈເສຍໃໝ່ ຫັນໜ້າໜີຈາກທາງເກົ່າ ຄືນມາຫາພະເຈົ້າອົງທ່ຽງແທ້ ຫັນມາເຊື່ອວາງໃຈໃນອົງພະເຢຊູຄຣິດ ເພື່ອຕົນເອງຈະໄດ້ຊີວິດອັນຕະຫຼອດໄປເປັນນິດເນາະ ຄືຊີວິດນິລັນດອນທີ່ຈະໄດ້ໄປຢູ່ກັບພະເຈົ້າ. ອັນນີ້ແມ່ນຄວາມຈິງທີ່ມີການຢັ້ງຢືນໄວ້ຄັກແນ່ຢູ່ໃນພະທຳຄຳພີ. ບໍ່ແມ່ນເຮົາເວົ້າເອງ ບໍ່ແມ່ນເຮົາຄິດເພື່ອໃຫ້ກຳລັງໃຈຕົນເອງຊື່ໆ ບໍ່ແມ່ນເດ້ພີ່ນ້ອງ. ອັນນີ້ແມ່ນເປັນການຄ້ຳປະກັນຈາກພະທຳຄຳສອນຂອງອົງພະຜູ້ເປັນເຈົ້າຢ່າງແທ້ຈິງ. ແລ້ວກໍຕິດຕາມພະອົງ ຮຽນຮູ້ພະທຳຄຳພີ ເພື່ອຮູ້ຈັກພະອົງຫຼາຍຂຶ້ນ ຮູ້ຈັກເຖິງນ້ຳພະໄທພະອົງ ແລ້ວກໍຮັບໃຊ້ພະອົງ. ໃຜກໍຕາມທີ່ເຊື່ອພະອົງຢ່າງແທ້ຈິງ ພະອົງກໍຊົງສະຖິດຢູ່ນຳ ແລ້ວກໍສ້າງເຮົາໃຫ້ເປັນຄົນໃໝ່ ມີຈິດໃຈໃໝ່ ແລະ ມີຊີວິດອັນທີ່ແຈ່ມໃສ ຊຶ່ງເປັນຊີວິດທີ່ປາດຖະໜາຢາກຮັບໃຊ້. ນີ້ເດ້ ຖ້າວ່າຄຣິສຕຽນຜູ້ໃດຫັ້ນນະ ຫາກວ່າໄປໂບດແລ້ວ ຫຼັງຈາກແລ້ວກໍກັບຄືນມາຊື່ໆ ບໍ່ຫົວຊາໃນການຮັບໃຊ້ ບໍ່ສົນໃຈນຳການສາມັກຄີທຳກັບພີ່ນ້ອງ ບໍ່ສົນໃຈແມ່ນຕັ້ງແຕ່ຂີ້ເຫຍື້ອກໍຍັງບໍ່ຍອມເກັບເນາະ ຖ້ວຍກໍບໍ່ຍອມລ້າງ ສົມມຸດວ່າກິນເຂົ້າຮ່ວມກັນກໍໄດ້ ສົມມຸດໃນລັກສະນະແບບນັ້ນ ອັນນັ້ນຕ້ອງມີຄຳຖາມໃດ໋ ວ່າເປັນຂອງແທ້ບໍ່ ຫຼືບໍ່. ເພາະວ່າຜູ້ໃດທີ່ເປັນຂອງແທ້ນັ້ນນະ ແມ່ນພະເຈົ້າຊົງສະຖິດຢູ່ນຳ ແລະ ເປັນຊີວິດໃໝ່ ມີຈິດໃຈໃໝ່ ແລະ ເປັນຈິດໃຈທີ່ປາດຖະໜາຢາກຮັບໃຊ້ ອັນໃດອັນໜຶ່ງຢາກຮັບໃຊ້ແຫຼະ. ພະທຳຍັງໄດ້ບອກໄວ້ວ່າເນາະ ຢາກໃຫ້ພວກເຮົານະມີຈິດໃຈ ຄືຈິດໃຈຂອງອົງພະເຢຊູຄຣິດ ຈົ່ງມີຈິດໃຈທີ່ຖ່ອມລົງ ເຕັມໄປດ້ວຍພະຄຸນ ແລະ ຄວາມຮັກ ເມດຕາສົງສານມະນຸດທຸກຄົນ ຮັກຜູ້ອື່ນເນາະ ເຫັນແກ່ຜູ້ອື່ນ ແລະກະເຫັນຜູ້ອື່ນສຳຄັນເໝືອນກັນກັບສິ່ງທີ່ພວກເຮົາເຫັນວ່າສຳຄັນຢູ່ໃນສຳລັບຕົວເຮົາ. ຍ້ອນຄືແນວນັ້ນ ເພິ່ນຈຶ່ງບອກວ່າ ຈົ່ງຮັກພະເຈົ້າສຸດອົກສຸດໃຈ ຮັກພະອົງເປັນນຳເບີໜຶ່ງ ແລະ ຈຶ່ງຮັກເພື່ອນບ້ານເໝືອນຮັກຕົນເອງ ເພິ່ນວ່າ. ພີ່ນ້ອງທີ່ຮັກຂອງເຈົ້າ ເຮົາມາເບິ່ງຢູ່ໃນພະທຳຕອນນີ້ ເພິ່ນກໍໄດ້ເຕືອນ ແລະ ກໍບອກ ຟີລິບປອຍບົດທີ 2 ຂໍ້ທີ 5 ເພິ່ນວ່າ ເຈົ້າທັງຫຼາຍຈົ່ງມີນ້ຳໃຈຕໍ່ກັນເໝືອນຢ່າງທີ່ມີໃນພະເຢຊູຄຣິດ. ເວົ້າງ່າຍໆ ຈົ່ງມີນ້ຳໃຈຕໍ່ເຊິ່ງກັນແລະກັນ ເໝືອນຢ່າງນ້ຳໃຈທີ່ມີໃນອົງພະເຢຊູຄຣິດ ເໝືອນນ້ຳໃຈຂອງອົງພະເຢຊູຄຣິດ. ອົງພະເຢຊູຄຣິດຊົງຖ່ອມພະໄທລົງ ທັງໆທີ່ພະອົງຊົງເປັນພະເຈົ້າ, ແຕ່ສິ່ງເຫຼົ່ານັ້ນບໍ່ໄດ້ກີດກັ້ນພະອົງໃນການທີ່ຈະຖ່ອມພະໄທລົງມາຮ່ວມຊາດມະນຸດ ເພື່ອວ່າພະອົງຈະສາມາດໄຖ່ມະນຸດໄດ້. ຍ້ອນຄືແນວນັ້ນ ພາລະກິດຮັບໃຊ້ພະເຈົ້າ ພີ່ນ້ອງສາມາດຮັບໃຊ້ໄດ້ ຊິແມ່ນພາລະກິດອັນໃດກໍຕາມເນາະ. ຈັ່ງຊັ້ນ ຢາກໃຫ້ພີ່ນ້ອງຈົ່ງເຫັນຄວາມສຳຄັນກ່ຽວກັບເລື່ອງນີ້ວ່າ ໂອ້ ເຮົາຕ້ອງເປັນຜູ້ຮັບໃຊ້ພະເຈົ້າໄດ໋. ນີ້ແມ່ນນ້ຳພະໄທພະອົງແທ້ໆ ກ່ຽວກັບເລື່ອງການຮັບໃຊ້. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນ ຈຶ່ງຢາກໜູນໃຈພີ່ນ້ອງຂອງເຮົາເດີ. ແລະກະໃນທຸກສະພາບການ ກ່ອນຈະຕັດສິນໃຈອັນໃດອັນໜຶ່ງ ກໍຈົ່ງວາງຄຳຖາມທີ່ວ່າໃນນີ້ ບາດນີ້ຜູ້ຮັບໃຊ້ໄດ້ ເພາະວ່າພວກເຮົານີ້ແມ່ນມີເອກະລັກຂອງອົງພະເຢຊູຄຣິດຢູ່ນຳເດ້ເນາະ, ແມ່ນຕົວແທນຂອງພະອົງ. ຕ້ອງຖາມວ່າ ຄັນແມ່ນພະເຢຊູຢູ່ທີ່ນີ້ ພະອົງຈະຕັດສິນໃຈຢ່າງໃດ? ພະອົງຊິເຮັດແນວໃດ? ຕ້ອງຄິດແນວນັ້ນເດ້. ແລະຈຶ່ງພິຈາລະນາ ແລະຈຶ່ງຕັດສິນໃຈ. ຢ່າສູ່ໄປເຮັດຕາມໃຈຕົນເອງ. ຈົ່ງຕັດສິນໃຈໃຫ້ເໝືອນດັ່ງທີ່ພະອົງຊົງຕັດສິນໃຈ. ພະອົງສະເດັດມາເພື່ອຮັບໃຊ້ຄົນທັງປວງ ແລະຊົງປາດຖະໜາຢາກໃຫ້ພວກເຮົານີ້ເປັນຜູ້ຮັບໃຊ້ເໝືອນກັນ. ຖ້າເປັນຄຣິສຕຽນທີ່ແທ້ຈິງ, ຟັງຄັກໆໃນເລື່ອງນີ້, ຈົ່ງສະແຫວງຫາການຮັບໃຊ້. ເພາະວ່າການຮັບໃຊ້ພະເຈົ້າ ກໍຄືການທີ່ພວກເຮົາຮັບໃຊ້ຢູ່ທ່າມກາງຄົນທັງປວງຢູ່ໃນໂລກນີ້ແຫຼະ. ໃນເມື່ອເຮົາຮັບໃຊ້ ດ້ວຍວ່າເຮົາຮັກພະອົງ ແລະ ດ້ວຍວ່າເຮົາຮັກພີ່ນ້ອງ ຫຼືວ່າບຸກຄົນຜູ້ທີ່ເຮົາຮັບໃຊ້ຢູ່ຫັ້ນ, ອັນນັ້ນແມ່ນນ້ຳພະໄທພະເຈົ້າ. ເອແມນເນາະ. ໂອເຄ, ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອແມນ. ສະບາຍດີ.